ໄຟປະກາງຂອງເຮົາ. ໂສມໜ້າຂອງມັນກໍຈະເປັນແບບນີ້ ລັກສະນະແບບນີ້ເນາະ. ຈີ່ສອງຮູສອງຂ້າງນະ ເຮັດເປັນຫຼອດ ເປັນຈິກເພິ່ນວ່າ ປະມານນີ້ແຫຼະເນາະ. ດຽວໆໆ ບໍ່ຕ້ອງ ໂອ້ ໃຈຮ້ອນໂພດເນາະ ຢ່າຟ້າວຈູດເທີ ເບິ່ງອັນທ່າທີຂອງມັນກ່ອນ. ຕອນນີ້ກຳລັງຈູດເນາະ ຈັກບັ້ງນີ້ຊິເປັນຈັ່ງໃດກໍບໍ່ຮູ້ເນາະ. ເມື່ອກີ້ຂຶ້ນງາມແທ້ບັ້ງໄຟ. ໂອ້ຍ ຕື່ນ ຂຶ້ນແລ້ວ ໂອ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ໃຫ້ກຽດຕິດຕາມຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສອງ Channel. ມາເປີດຄລິບມາກ່ຽວກັບບັ້ງໄຟເນາະ ເຂົາເອີ້ນວ່າເປັນບັ້ງໄຟປະກາງເນາະ. ເປັນໜ້າຕາແບບໃດ ລັກສະນະເປັນແນວໃດກໍ ເຮົາ ບ່າວສອງກໍຈະພາພີ່ພານ້ອງມາເບິ່ງບັ້ງໄຟປະກາງເນາະ. ມັນ ຮູບຊົງໂສມໜ້າຂອງມັນຈະເປັນແບບໃດຈັ່ງໃດກໍເຮົາໄປຕິດຕາມນຳກັນ ແລ້ວກໍເຮົາໄປຊົມໄປພ້ອມກັນເນາະ. ອີກຄົນໜຶ່ງອາຍກ້ອງເນາະ ໜີໄປນອນ ນອນເປນອນອູເນາະຫັ້ນ ຢູ່ກ້ອງເຮືອນເນາະ. ເຮົາໄປເບິ່ງໂສມໜ້າຂອງບັ້ງໄຟປະກາງວ່າເປັນແບບໃດເນາະ. ໄປທຸກຄົນ ເຮົາໄປເບິ່ງນຳກັນເລີຍ. ໂອ້ ກ່ອນອື່ນກ່ອນເຂົ້າຊົມກໍບ່າວສອງຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ເປັນກຳລັງໃຈໃຫ້ບ່າວສອງ Channel ຄືເກົ່າເນາະ. ໄປ ເພື່ອຈະບໍ່ໃຫ້ເສຍເວລາ ແລ້ວກໍໄປເບິ່ງນຳກັນເລີຍວ່າບັ້ງໄຟເປັນຈັ່ງໃດເປັນແນວໃດ ຈຶ່ງເອີ້ນວ່າເປັນບັ້ງໄຟປະກາງເນາະ. ແຕ່ບ່າວສອງກໍບໍ່ຮູ້ຄືກັນ ແລ້ວເຮົາໄປເບິ່ງນຳກັນຕອນນີ້ເລີຍເນາະ. ສາລາບັ້ງໄຟປະກາງນີ້ກໍຈະເປັນຄົນກັນເອງເນາະ. ບ່າວສອງກໍເຄີຍເຮັດນຳເຂົາເຈົ້າແຕ່ກີ້ ແລ້ວກໍເຄີຍພໍຈຳໄດ້ເປັນບາງຊ່ວງນະ ບາງຄາວ ແລ້ວກໍເລີຍລອງມາເຮັດເບິ່ງເນາະ ເພາະວ່າດົນໆບໍ່ໄດ້ເຮັດບັ້ງໄຟປະກາງ. ແລ້ວຕອນນີ້ກໍບ່າວສອງຈະຈັດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ວ່າບັ້ງໄຟປະກາງມັນຊິເປັນຮູບຊົງ ໂສມໜ້າຂອງມັນຈະເປັນແບບໃດ ມັນຊິຂຶ້ນຫຼືບໍ່ ມັນຊິຢ້ຽວຫຼືບໍ່ເນາະ. ບ່າວສອງໄດ້ເປັນຜູ້ສາລາບັ້ງໄຟປະກາງເອງເນາະ ແລ້ວກໍກັບໝູ່ຜູ້ໜຶ່ງ ໝູ່ຜູ້ໜຶ່ງກໍຢູ່ ນອນຢູ່ເປເນາະ ຢູ່ກ້ອງເຮືອນຫັ້ນ ແລ້ວກໍເຮັດນຳກັນເນາະ. ລາວວ່າຢາກເບິ່ງບັ້ງໄຟປະກາງເດ້ ວ່າຊິເປັນແນວໃດເນາະ ບໍ່ເຄີຍເຫັນຈັກເທື່ອ. ບ່າວສອງກໍເລີຍຈັດໄປເນາະ ຈັດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເລີຍ. ນີ້ ມາເບິ່ງນຳກັນທຸກຄົນ. ນີ້ບັ້ງໄຟປະກາງຂອງເຮົາ ໂສມໜ້າຂອງມັນກໍຈະເປັນແບບນີ້ ລັກສະນະແບບນີ້ເນາະ. ເຮັດໂດຍທໍ່ PVC ເນາະ ແຕ່ວ່າບ່າວສອງບໍ່ເຄີຍເຮັດຈັກເທື່ອ ແຕ່ບ່າວສອງເຄີຍເຮັດແຕ່ບັ້ງໄມ້ເນາະ ບັ້ງໄມ້ ບັ້ງແບບສ່ຳທຽບເທົ່າກັບອັນປາກະປ໋ອງເນາະ ແຕ່ວ່າອັນນີ້ຈະເຮັດບັ້ງນ້ອຍໆນະ ຈັກວ່າທໍ່ຮຸ່ນຫຍັງກໍບ່າວສອງກໍບໍ່ຮູ້ຄືກັນເນາະ ກ່ຽວກັບເລື່ອງທໍ່ PVC ປານໃດເນາະ ແຕ່ວ່າເຮັດໂດຍທໍ່ PVC ເດີ ທໍ່ນ້ຳເດີນີ້. ບັ້ງໄຟປະກາງຂອງເຮົາ ນີ້ຈະຈີ່ຮູສານຮູສອງຮູເລີຍເນາະນີ້ທຸກຄົນ ຈີ່ສອງຮູສອງຂ້າງນະ ເຮັດເປັນຫຼອດ ແຕ່ວ່າບໍ່ແມ່ນນ້ອຍສ່ຳນີ້ເດ້ ແຕ່ວ່າເຮົາເຮັດໃຫຍ່ກໍໄດ້ເນາະ ໃຫຍ່ສ່ຳ ຄືສ່ຳກັບອັນປາກະປ໋ອງຫັ້ນນະ ຮູບຊົງມັນຈະໃຫຍ່ແບບນັ້ນ ແຕ່ວ່າອັນນີ້ຈະເຮັດນ້ອຍ ທົດລອງເບິ່ງເນາະ ລອງຜິດລອງຖືກໄປນຳກັນ. ຈະຈີ່ຮູສອງຂ້າງ ນີ້ສອງຂ້າງ ແລ້ວກໍແຍ່ໂດຍຊະນວນ ອັນນີ້ຊະນວນ ຊະນວນເອົາໄວ້ຈູດເນາະ ແລ້ວກໍເປັນຮູອີກນີ້ ບໍ່ມີແຕ່ສອງຂ້າງເນາະ ແຕ່ວ່າສາມຮູສາມຂ້າງເດ້ ສາມຮູເດ້ ສາມຮູເນາະ. ແລ້ວກໍອັນນີ້ຈະເປັນສ່ວນດາກຂອງມັນ ສ່ວນດາກເຮັດຈັ່ງໃດກໍໄດ້ ບໍ່ໃຫ້ມັນລັນເນາະ ບໍ່ໃຫ້ມັນຫຼຸດອອກໄປກໍເປັນພໍເນາະ ວິທີສະໄຕຂອງບ່າວສອງ. ບັ້ງໄຟປາກັ້ງ ອັນນີ້ແຫຼະເຂົາເອີ້ນວ່າບັ້ງໄຟປາກັ້ງເນາະ. ບໍ່ແມ່ນບັ້ງໄຟຫາງເດ້ທຸກຄົນ ອັນນີ້ກໍຄືກັນ ແຍ່ສົ້ນໂນນແລ້ວເນາະ ເຈາະສອງຂ້າງ ສາມຮູ. ເລື່ອງລາວຂອງບັ້ງໄຟປາກັ້ງນີ້ກໍຈະຄ່າວໆປະມານນີ້ເນາະ. ແລ້ວກໍສ່ວນອັນນີ້ກໍຈະເປັນ ໂອ້ ບໍ່ງາມຈັກໜ້ອຍເວີຍ. ອັນນີ້ຈະເປັນໄມ້ຄ້າງ ໄມ້ສຽບຂອງບັ້ງ ແລ້ວກໍຈຸດເນາະ. ແຕ່ທາງທີ່ດີນີ້ ຢາກໃຫ້ມັນສວຍງາມກໍຕົກແຕ່ງ ຫຼືວ່າເປັນປະເພດໄມ້ ຫຼືວ່າເຮັດໃຫ້ມັນແໜ້ນໜາ ໃຫ້ມັນແໜ້ນໜາອະລັງການງານສ້າງຂອງບັ້ງໄຟເນາະທຸກຄົນເນາະ. ວ່າໄປເນາະ. ແລ້ວກໍແບບນີ້ ແລ້ວກໍເຮົາຈະສຽບໄປບັ້ງໄຟນະຂອງເຮົາ ສຽບໄປ ປຶບ ໄປຈາກນີ້ແລ້ວກໍກຽມຈູດເລີຍທຸກຄົນ ງ່າຍໆ. ແບບນີ້ກໍເປັນບັ້ງໄຟໄດ້ເນາະ. ຈູດມີແຕ່ຫົວມັນໄປເດ້ທຸກຄົນ ບັ້ງໄຟປາກັ້ງ ມີແຕ່ຫົວມັນນີ້ຈະຂຶ້ນໄປ ຄືຈະລວດຫັ້ນນະ ງ່າຍໆເນາະ ແບບນີ້. ດຽວບ່າວສອງຈະພາພີ່ພານ້ອງໄປເບິ່ງໄປຊົມຕອນຈູດກັນເລີຍເນາະ ວ່າມັນຊິເປັນລັກສະນະແບບໃດ ບັ້ງໄຟປາກັ້ງນີ້ ຈູດແລ້ວມັນຊິຂຶ້ນຊິຍ່ຽວ ຫຼືວ່າມັນຊິເປັນລັກສະນະແນວໃດ ກໍໄປເບິ່ງນຳກັນເລີຍຕອນຈູດ. ໂອເຄ ຕອນນີ້ກໍເຮົາຊິໄປຈູດບັ້ງໄຟດອກ ບໍ່ແມ່ນ ຂໍໂທດຂໍອະໄພ ບັ້ງໄຟປາກັ້ງເດີ ບໍ່ແມ່ນບັ້ງໄຟດອກນະ ບັ້ງໄຟປາກັ້ງ. ພຸ້ນ ເອົາໄປກາຍຢູ່ຮົ້ວພຸ້ນນະ ມັນປອດໄພບໍ່ໃຫ້ມັນນັ້ນ. ຮົ້ວໂຕພຸ້ນແຫຼະ ໂຕອັນຕໍ່ໜ້າໂອ້ນນັ້ນນະ. ເປັນການທົດລອງເນາະ ລອງຜິດລອງຖືກ ບັ້ງໄຟປາກັ້ງຂອງເຮົາ. ເພິ່ນວ່າ ສ່ຽວຜູ້ນີ້ເນາະ ໝູ່ຜູ້ນີ້ເພິ່ນວ່າຢາກເບິ່ງຢາກເຫັນ ແລ້ວກໍເລີຍ ບ່າວສອງກໍເລີຍຈັດໄປ. ເພິ່ນວ່າຄັນຂຶ້ນດີກໍມື້ໜ້າເຮັດຂາຍ ເພິ່ນວ່າ. ເອົ້າ ບັດນີ້ກໍ ປັກໄດ້ບັ້ງໄຟເດີນີ້. ບັ້ງໄຟ ເບິ່ງບັ້ງໄຟ ນີ້ຈະເປັນແບບນີ້ນະ ບັ້ງໄຟ ບັ້ງໄຟປາກັ້ງ. ໂອ້ ຢ່າຟ້າວຈູດເທື່ອ ດຽວກ່ອນ. ປ້າດ ຈູດເລີຍ ບໍ່ທັນຕັ້ງຕົວໄດ໋ນີ້ ວັນໜຶ່ງນີ້ແຕກເຮັດແນວໃດເນາະ. ນີ້ຮູບຊົງຂອງບັ້ງໄຟກໍຈະເອົາໄມ້ຄ້າງງ່າຍໆເນາະ ແບບວ່າເອົາປັກເລີຍ ປັກໃຫ້ມັນຢູ່ ແໜ້ນລະ. ປັກແໜ້ນແລ້ວກໍໜ້າຈະປະມານນີ້ແຫຼະ ແຕ່ວ່າມັນຂຶ້ນຈິກເພິ່ນວ່າ ປະມານນີ້ແຫຼະເນາະ. ດຽວໆ ບໍ່ຕ້ອງ ໂອ້ ໃຈຮ້ອນໂພດເນາະ ຢ່າຟ້າວຈູດເທື່ອ ເບິ່ງອັນທ່າທີຂອງມັນກ່ອນ. ດຽວບັ້ງໄຟປາກັ້ງເດີ ຈະຈູດດຽວນີ້ແຫຼະເນາະທຸກຄົນເນາະ. ຈູດແລ້ວ ຈູດແລ້ວ. ໄວໂພດຈູດ. ຕອນນີ້ກຳລັງຈູດເນາະ. ໂອ້ ສຸດຍອດເລີຍ ບໍ່ເຫັນເລີຍແມ່ນລະ. ບັ້ງນ້ອຍນະ ມັນບໍ່ເຫັນເນາະທຸກຄົນ ແຕ່ວ່າຂຶ້ນດີຢູ່. ຍັງເກີດບັ້ງສຸດທ້າຍ ຖືວ່າສຸດຍອດເລີຍ ຂຶ້ນຕົງດີ ແລ້ວກໍມັນຄືຄ້າຍໆຄືຈະລົດຫັ້ນນະ. ອັນນີ້ກໍຈູດອີກແລ້ວ ຖືວ່າສຸດຍອດເລີຍ ຈູດແລ້ວ ບໍ່ຈູດເທື່ອເນາະ ບໍ່ຈູດກໍຢ້ານ ບໍ່ຢ້ານຫຍັງລະ. ເອົ້າ ໄປລະ ອອກຊ່ອງເອີຍ ມັນລົມພັດເນາະ. ກຳລັງຈູດ ຂຶ້ນໄປແລ້ວບັ້ງໜຶ່ງ ອັນນີ້ບັ້ງທີສອງເນາະທຸກຄົນ. ທັງໝົດມີແຕ່ສອງບັ້ງເດີ. ໂອ້ ມັນມີລົມພັດນີ້ ມັນມີລົມແລ້ວກໍບໍ່ໄໝ້. ຈັກບັ້ງນີ້ຊິເປັນຈັ່ງໃດກໍບໍ່ຮູ້ເນາະ. ເມື່ອກີ້ຂຶ້ນງາມເດ້ບັ້ງໄຟ ໄໝ້ແລ້ວ ບໍ່ໄໝ້ກໍບໍ່ໄໝ້ແລ້ວ. ໂອ້ຍ ຕື່ນ ຂຶ້ນແລ້ວ. ໂອ້ ຂຶ້ນງາມ ຂຶ້ນງາມ. ເຫັນແຕ່ຄວັນທຸກຄົນ ແຕ່ວ່າ ຂຶ້ນເດີທຸກຄົນ ຂຶ້ນຢູ່ ຂຶ້ນທັງສອງບັ້ງ ຖືວ່າຂຶ້ນງາມເລີຍ ຖືວ່າສຸດຍອດເນາະ ສຳເລັດເສັດສິ້ນໄປ ຜົນງານຂອງບ່າວສອງເຮັດບັ້ງໄຟປາກ້າງ. ເບິ່ງຂ້າງຂອງມັນກ່ອນ ພໍຈົນດຳໜ້ອຍໜຶ່ງ ຖືວ່າມັນເປັນເຫຼັກ ຖືວ່າໂອເຄຢູ່. ສຸດທ້າຍກັບໄປເຮືອນກໍຈະໄດ້ເອົາແຕ່ເຫຼັກມັນໄປເນາະທຸກຄົນເນາະ. ບັ້ງໄຟກໍຖືວ່າຈູດໄປເປັນທີ່ຮຽບຮ້ອຍສອງບັ້ງ ຖືວ່າຂຶ້ນງາມ ຂຶ້ນດີ ຂຶ້ນຖືວ່າຍອດຢ້ຽມເລີຍ. ບັ້ງໄຟປາກ້າງ ບໍ່ແມ່ນບັ້ງໄຟຫາງເນາະທຸກຄົນເນາະ. ນີ້ຕອນນີ້ກຳລັງເດີນທາງກັບເຮືອນເນາະ ເຮືອນກໍຢູ່ແຄມທາງນີ້ຊີ້. ອັນນີ້ຈະເປັນທົ່ງນາຕອນແລງທຸກຄົນ. ໂອ້ ກັບໄວແທ້ວ່າ ຈູດບັ້ງໄຟແລ້ວກໍ ຫຼັງຈາກຈູດບັ້ງໄຟແລ້ວ ພາກັນໜີກັບເລີຍ ໜີປະບ່າວສອງ. ເຂົາຈູດບັ້ງໄຟໄວໂພດ ບໍ່ທັນຕັ້ງຕົວ. ເປັນຈັ່ງໃດຮັກ ບັ້ງໄຟຂຶ້ນງາມຢູ່ຫວາ? ສຸດຍອດເນາະ ພໍໄດ້ຢູ່ຕິສ່ຳນີ້. ຂຶ້ນງາມສຸດເລີຍບັ້ງໄຟ ບ່າວສອງເຮັດເອງເນາະ ບັ້ງໄຟປາກ້າງເນາະ. ເພິ່ນຂໍມາວ່າຢາກເຫັນບັ້ງໄຟປາກ້າງວ່າເປັນຈັ່ງໃດ ຂຶ້ນແນວໃດ ບ່າວສອງກໍເລີຍຈັດໄປ. ສຸດຍອດເລີຍ ແຕ່ວ່າໄດ້ຍິນແຕ່ສຽງ ແຕ່ວ່າບັ້ງມັນນີ້ຂຶ້ນ ຖືວ່າຫາຍເລີຍ. ທັງສອງບັ້ງຖືວ່າຂຶ້ນໄປເລີຍເນາະ. ດຽວຖາມຄວາມຄິດເຫັນຂອງນ້ອງເຂົາເບິ່ງເນາະວ່າ ເປັນຈັ່ງໃດບັ້ງໄຟເວລາຈູດໄປເມື່ອກີ້ນັ້ນເນາະ ຂຶ້ນດີຢູ່ບໍ່? ຂຶ້ນດີ. ໂອ້ ຖືວ່າບໍ່ເຄີຍເຫັນແມ່ນບໍ່? ບໍ່ເຄີຍເຫັນ. ເຫັນແຕ່ເທື່ອດຽວເນາະ ຄັ້ງແລກທຳອິດ. ຖືວ່າ ຂຶ້ນງາມແຮງ ຂຶ້ນງາມແຮງ. ຂຶ້ນດີຢູ່ເນາະ. ນ້ອງຊາຍວ່າບັ້ງໄຟຂຶ້ນດີ ຂຶ້ນງາມຢູ່ເພິ່ນວ່າ. ເອົາ ໂອເຄ ຂອບໃຈເນາະ. ດຽວຖາມນຳຜູ້ນີ້ກ່ອນ ຖາມຄວາມຄິດເຫັນຂອງລາວຂອງເພິ່ນເບິ່ງເນາະ ວ່າສ່ຽວຜູ້ນີ້ວ່າຊິວ່າຈັ່ງໃດເນາະ. ໄດ້ແລ້ວ ໄດ້ແລ້ວ. ເປັນຈັ່ງໃດບັ້ງໄຟເມື່ອກີ້ເຮົາຈູດ? ໄດ້ແລ້ວ ໄດ້ແລ້ວ. ຖືວ່າໂອເຄ ໄດ້ຢູ່ເນາະ. ໂອເຄ. ຮອບໜ້າເຮົາເຮັດບັ້ງໃຫຍ່ກວ່ານີ້ ຖືວ່າແຮງຂຶ້ນດີ ຂຶ້ນງາມກວ່ານີ້ເນາະ. ຢາກກິນເຂົ້າຫວາ? ອໍ ໂອເຄ ລາວຢາກກິນເຂົ້າ. ເອົາ ໂອເຄ ໂອເຄ ຂອບໃຈເດີ. ເຮັດບັ້ງໄຟນຳກັນເດ້ ສອງບັ້ງ. ໂອເຄ ບ່າວສອງກໍຈະຂໍອຳລາພາຈາກ ຈົບຄລິບນີ້ໄປກ່ອນເນາະ. ຄລິບນີ້ກໍພາພີ່ພານ້ອງພາທຸກຄົນມາເບິ່ງບັ້ງໄຟປາກ້າງ. ບັ້ງໄຟປາກ້າງກໍຖືວ່າບ່າວສອງເຮັດເອງເນາະ ເຮັດເອງແລ້ວກໍຖືວ່າຂຶ້ນດີຂຶ້ນງາມຢູ່ ຖືວ່າໄດ້ຜົນຢູ່ເນາະ. ເອົາໄວ້ພົບໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ຖ້າມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງເປັນກຳລັງໃຈໃຫ້ບ່າວສອງ Channel ຄືເກົ່າເນາະ ເພື່ອຈະໄດ້ມີແຮງຈິດແຮງໃຈເຮັດຄລິບ ໃນການເຮັດຄລິບຕໍ່ໄປເນາະ. ເອົາໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ບ່າວສອງ Channel ລາໄປກ່ອນ. ຂອບບຸນຂອບຄຸນຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ. ສະບາຍດີ ບາຍບາຍ. ເຫຼືອແຕ່ໄມ້ອັນຈູດບັ້ງໄຟເນາະ ເກັບມາ.